ຫຼັງຈາກເຮົາປັກລົງໃນໂຖບ່ອນເຂົາເຈົ້າປັກຫັ້ນນະ ຫຼັງຈາກປັກລົງແລ້ວ ແລ້ວກະໝູເຮົາກໍດີຂຶ້ນເນາະ ດີຂຶ້ນບາດນີ້ ດີຂຶ້ນແບບຮູ້ສຶກໂຕຂຶ້ນຫັ້ນນະ. ລາວກໍແລ່ນໄປຖາມໝູລາວ ແລ່ນໄປຖາມໝູລາວວ່າ ລາວໄປເຮັດອີ່ຫຍັງມາ ແບບໄປເຮັດອີ່ຫຍັງທີ່ວ່າແບບມັນບໍ່ດີບໍ່ຫັ້ນນະ. ແລະໝູລາວກໍຕື່ນວ່າແບບ ພໍແລ້ວ ພໍແລ້ວ ແລ້ວແບບຢາກຈະກັບເຮືອນແລ້ວ ບໍ່ຢູ່ແລ້ວ ບໍ່ຢູ່ແລ້ວຫັ້ນນະ ແບບຈະກັບຢ່າງດຽວຫັ້ນນະ. ແລ້ວບາດນີ້ລາວກໍຫ້າມໝູລາວຫັ້ນ ແບບມັນກໍເດິກແລ້ວຫັ້ນນະ ແບບຈະກັບກໍກັບບໍ່ໄດ້ ເພາະວ່າມັນເດິກ 3 ໂມງແລ້ວ. ແນ່ນອນແບບສະພາບແບບເມົາແບບນັ້ນ ລາວກໍບໍ່ໃຫ້ກັບແນ່ນອນ. ລາວກໍຢູ່ຫັ້ນນຳໝູຫັ້ນແຫຼະ ຢູ່ນຳໝູ. ບາດນີ້ລາວກໍຖາມໝູລາວລະອຽດແບບໄປເຮັດອີ່ຫຍັງມາຫັ້ນນະ ຄືວ່າເປັນຈັ່ງຊັ້ນ. ລາວກໍບໍ່ບອກ ລາວກໍວ່າຜີ ຜີ ຜີຢ່າງດຽວຫັ້ນແຫຼະ ແບບຄືກັບຄົນຂາດສະຕິຫັ້ນແຫຼະ ຂາດສະຕິ. ບາດນີ້ເຂົາເຈົ້າກໍແນມໄປເບິ່ງເຫັນອີກຜູ້ໜຶ່ງຊື່ເອເນາະ ລາວກໍໄປເບິ່ງເອຫັ້ນ ກໍຄຸມໂປ່ງແບບຄຸບເຂົ່າລົງຫັ້ນນະ ຄຸບເຂົ່າລົງຢູ່ ແລ້ວກໍລາວກໍເອີ້ນແນວໃດ ລາວກໍແບບບໍ່ສົນໃຈ ແບບຄືຄົນຂາດສະຕິຫັ້ນແຫຼະ.